ສະບາຍດີ. ດຽວນີ້ເຮົາກໍຢູ່ທາງໜ້າໂຮງແຮມທີ່ເຮົາໄດ້ມາເຊົ່າ. ອັນນີ້ຊິເປັນບ້ານວັດຈັນ ບໍ່ແມ່ນບ້ານສີຫອມ. ວິດີໂອທຳອິດເຮົາເວົ້າຜິດເນາະ, ເຮົາວ່າເປັນບ້ານສີຫອມ ບໍ່ແມ່ນເນາະ, ເປັນບ້ານວັດຈັນ. ອັນນີ້ກໍຊິຢູ່ຂ້າງໆວັດອົງຕື້ ແມ່ນບໍ່ເນາະ? ຄັນເຮົາເວົ້າຜິດກໍຂໍໂທດຂໍອະໄພເນາະ, ສ່ວນຫຼາຍເຮົາມັກເວົ້າຜິດຕະຫຼອດ. ໂອເຄ ບັດນີ້ເຮົາກໍຊິໄດ້ອອກໄປຫາກິນອາຫານເຊົ້າເນາະ. ໄປຫາກິນເຂົ້າປຽກພຸ້ນລະ. ໂອ້ ເຮົາເວົ້າຜິດຕະຫຼອດ. ຕອນທຳອິດຄິດວ່າເປັນສີຫອມ ບໍ່ແມ່ນເນາະ. ຫາກແຕ່ວ່າສີຫອມນີ້ກະຊິຢູ່ລົງໄປທາງໜ້າຈັກໜ້ອຍເນາະ. ບໍລິເວນນີ້ກະມີຕ່າງປະເທດມາຢູ່ຫຼາຍເນາະ, ເພິ່ນມາພັກເຊົາຢູ່ນີ້. ທາງພີ້ກໍຊິເປັນແຕ່ໂຮເທວ ແລ້ວກໍໂຮສເທວ ຝຣັ່ງເພິ່ນມັກມາຢູ່ເນາະ. ສ່ວນຫຼາຍເຂົາເຈົ້າອອກມາຍາມກາງຄືນ. Turn left onto Chaoyang Road. ຂອງກິນພືດບໍ່ຢາກ ຢູ່ໃກ້ໂຮງແຮມທີ່ເຮົາເຊົ່າ. ເພິ່ນກໍມາຕັ້ງຂາຍຢູ່ຄຽງທາງ. ກໍມີຝຣັ່ງຫຼາຍເນາະ. ແລ້ວກໍໄປເບື້ອງຊ້າຍມືນີ້ກໍຊິມີແຕ່ໂຮງແຮມ ແລ້ວກໍເກສເຮົາສ໌. ເລາະທາງພີ້. ອັນນີ້ກໍຊິເປັນໂຮງແຮມສາລານາ. ໂຮງແຮມນີ້ຢາກອັນແພງກ່ອນໂຮງແຮມທີ່ເຮົາເຊົ່າເນາະ. ເຫັນບໍ່? ຍ່າງໄປຜິດທາງລະ. ຂະໜາດໃຊ້ GPS ໄດ້ນີ້ນະ ເຮົາຍັງຍ່າງໄປຜິດທາງ. ວ່າຊິອອກໄປກິນເຂົ້າປຽກຢູ່ຮ້ານ ຊື່ເພິ່ນວ່າສາມເອື້ອຍນ້ອງ. ເຮົາວ່າເບິ່ງຢູ່ໃນ Google. ທາງພີ້ເນາະ. ເຮົາຊິໄປເບິ່ງວ່າມື້ນີ້ເພິ່ນເປີດຢູ່ບໍ່. ມີຊິຂາຍປີ້ລົດເມ ປີ້ຍົນ ປີ້ລົດໄຟ ແລ້ວກະເພິ່ນມີລົດຈັກໃຫ້ເຊົ່າ. Your destination is on the right. ເພິ່ນວ່າ destination ຢູ່ເບື້ອງຂວາມື ຄືບໍ່ເຫັນເນາະ. ສົງໄສເພິ່ນປິດ. ຄືບໍ່ເຫັນຮ້ານເຂົ້າປຽກ. ຟາກນີ້ກໍບໍ່ເຫັນ ບໍ່ເຫັນມີຮ້ານເຂົ້າປຽກເດ້ນີ້. ໂອ້ຍ ກູບອກຜິດບໍ່ນີ້ນະ? ບໍ່ແມ່ນນີ້ບໍ່? ນີ້ເປັນຮ້ານເຂົ້າປຽກບໍ່? ໂດຍ ເບິ່ງອັນນີ້ເມນູເດ້ ມັນມີຫຼາຍຢ່າງ. ໂອ້ ເມນູຫຼາຍຢ່າງເນາະ. ມາເບິ່ງດູ ສົງໄສເປັນຮ້ານນີ້ຕິ. ແມ່ນ ໂອ້ ແມ່ນອີ່ຫຼີ ຮ້ານນີ້ຊື່ຮ້ານສາມເອື້ອຍນ້ອງ. ໂອ້ ເມນູຫຼາຍ. ໂອ້ ເພິ່ນກໍມີຫຼາຍເມນູ ມີຮອດນ້ຳປັ່ນ. ກໍບໍ່ໄດ້ແພງເນາະ ລາຄາ 30,000 ກີບ. ມື້ນີ້ເຮົາວ່າຊິມາກິນເຂົ້າປຽກ. ເອົາເຂົ້າປຽກນະ ເຂົ້າປຽກໄກ່ມີບໍ່? ໄກ່ກໍໄດ້ ໝູກໍໄດ້. ໂອເຄ. ເຄ ເຂົ້າປຽກໄກ່. ເຮົາກິນຢູ່ບໍ່? ກິນຢູ່ນີ້. ເຈົ້າ ເຈົ້າ ນັ່ງເລີຍ. ໂອເຄ. ເປັນເຟຣຊເຂົ້າປຽກ. ເຮົາບໍ່ສັກຫຼາຍ ເຮົາໄປໃກ້ແຂກນີ້. ຈົບ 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 ຈົບ. ເຂົ້າປຽກຖ້ວຍເທົ່າໃດ? 40. 40 ໂອເຄ ເຂົ້າປຽກຖ້ວຍ 40 ໃສ່ຖົງງອກ. ເພິ່ນກໍຊິມີຊີ້ນໄກ່ ແລ້ວກໍມີເລືອດໝູ. ນະ ຊີມນ້ຳຊະກ່ອນ. ໂອເຄ ໄດ້ເລື່ອງ ລົດຊາດນົວດີ. ບີບນາວລົງໄປ. ເຜັດ. ດຽວນີ້ຄືບໍ່ຄ່ອຍຊີມ ຊີມເອົາແທ້ວ່າ. ທີ່ມັນບໍ່ສວນ ມີໂຕະນັ່ງຫຼາຍເດ້ ມີແຕ່ຊື້ກັບບ້ານ ແປວ່າແຕ່ລະຄົນຕ້ອງໄດ້ຊີມ ພໍດີບໍ່ ແລ້ວກໍຕື່ມແຫຼະ. ກ່ຽວກັບເຜັດ ບໍ່ແມ່ນໂຕະໃດ ນ້ຳຕານ ມັນກໍບໍ່ໄດ້ຢືນຕຳ ນັ່ງແລ້ວຕຳ ຕຽງສະແໜນີ້ນະ ຕຳ. ທຳມະດາ ນົວແລ້ວເຮົາຊິບໍ່ປຸງຫຼາຍເນາະ. ແຊບເລີຍແຕ່ກີ້ ວ່າແລ້ວມັນຍອດເດັດເລີຍເນາະ ແບບຊັ້ນເນາະ ໄມ່ໜ້າເລີຍ. ໄດ້ເລື່ອງ. ນັ່ງກິນເຂົ້າປຽກຢູ່ທິມທາງ ຢູ່ທາງໜ້າວັດ. ເຫຼືອແຕ່ນ້ຳ ອັນນີ້ກະຖ້ວຍເອົາໃຫຍ່ໜ້ອຍໜຶ່ງ. ໂອເຄ ຂອບໃຈ. ອັນນີ້ບ້ານອີ່ຫຍັງ? ບ້ານອີ່ຫຍັງ? ບ້ານວັດຈັນ. ບ້ານວັດຈັນ. ໂອ້ ເຂົ້າໃຈ. ອັນນີ້ເດ ວັດອີ່ຫຍັງ? ອັນນີ້ວັດຈັນ. ວັດຈັນ. ໂອ້ ໂອເຄ ຂອບໃຈ. ວັດຈັນເພິ່ນວ່າ ຢູ່ບ້ານວັດຈັນ. ມື້ນີ້ເຮົາກໍໄດ້ອອກມາກິນເຂົ້າປຽກຢູ່ຮ້ານອາຫານສາມເອື້ອຍນ້ອງ. ຮ້ານຂອງເພິ່ນກໍຊິຢູ່ບ້ານວັດຈັນ ຢູ່ທາງໜ້າວັດຈັນ. ເບິ່ງໂຮງແຮມນີ້ເພິ່ນກໍມີຫຼາຍຢ່າງເນາະ. ອັນນີ້ກໍສຳລັບຄົນຢາກໄປທ່ຽວ ຢາກຊື້ປີ້ລົດເມ ຫຼືວ່າໄປ ຕ່າງປະເທດບໍ Overseas ຫຼືວ່າຂີ່ລົດໄຟໄປບາງກອກ ຫຼືວ່າຂີ່ລົດໄຟໄປວັງວຽງ ຫຼືວ່າຫຼວງພະບາງເນາະ ຫຼາຍໆບ່ອນ. ແລະນີ້ເພິ່ນກໍມີແທັກຊີສຳລັບຜູ້ໃດຢາກໄປທ່ຽວ. ເບິ່ງເອົາເດີພີ່ນ້ອງ ປະເທດລາວກໍບ່ອນທ່ອງທ່ຽວຫຼາຍເນາະ. ອັນນີ້ສົງໄສຊິເປັນແບບຢູ່ໃນເມືອງຊື່ໆ. ເພິ່ນກໍມີ one way to airport 120,000 ກີບ ຈາກນີ້ໄປຫາເດີ່ນບິນ ແລ້ວກະໄປກັບທາດຫຼວງ 200,000 ກີບ ໜຶ່ງຄົນຫາສາມຄົນເນາະ. ໂອ້ ກໍໂອເຄ. ວິດີໂອນີ້ກະອອກໄປກິນເຂົ້າປຽກຕອນເຊົ້າຢູ່ຮ້ານສາມເອື້ອຍນ້ອງ ຢູ່ບ້ານວັດຈັນ. ໂອເຄ ກະບໍ່ມີຫຍັງຫຼາຍ. ຢ່າລືມກົດໄລ ກົດ Subscribe ໃຫ້ແດ່ເດີ ແລ້ວກະຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.